ໃດໆ ແຕ່ກີ້ແຕ່ເກົ່າທຸກຄົນນະ ຄົນຂອງຄົນໂບລານນະທຸກຄົນເອີຍ. ສະເພາະ ສະບາຍດີ ແລະ ສະຫວັດດີ ພີ່ໆ ນ້ອງໆ ພໍ່ໆ ແມ່ໆ ທັງຝັ່ງລາວ ຝັ່ງໄທ ຕ່າງປະເທດກໍດີ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເດີ ພາທຸກຄົນອັບເດດກ່ຽວກັບກົກມະຂໍທຸກຄົນ ແລະກໍມະຂໍແປກປີນີ້ທຸກຄົນເດີ ເປັນດົກເປັນໜາທຸກຄົນເດີ. ກ່ອນເຂົ້າຊົມກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເອີຍ. ຖ້າຜິດພາດປະການໃດຂໍໂທດຂໍອະໄພທຸກຄົນເດີ. ຖືວ່າມື້ນີ້ກໍບໍ່ມີຫຍັງຫຼາຍ ມາຊົມບັນຍາກາດ ຖືວ່າບັນຍາກາດຍາມແລງໆ ທຸກຄົນ ແລງກໍບໍ່ແລງປານໃດທຸກຄົນເດີ ກໍປະມານນີ້ ບັນຍາກາດດີໆ ແລ້ວກໍພາທຸກຄົນໄປເບິ່ງຕົ້ນມະຂໍເລີຍທຸກຄົນເດີ. ແລ້ວກໍມະຂໍເປັນແບບວ່າເປັນຜິດປົກກະຕິທຸກຄົນ ຖືວ່າຈັກຊິເປັນຈັ່ງໃດ ມັນຫຼາຍວ່າງ່າຍຊະໄປ ມັນຫຼາຍເກີນສຳລັບປີນີ້. ຈັ່ງໃດກໍໄປເບິ່ງ ແລ້ວກໍໄປຊົມ ໄປຟັງທຸກຄົນເດີ ແລ້ວກໍຕົ້ນມະຂໍເກີດຂຶ້ນມາໄດ້ຈັ່ງໃດ ຖືວ່າແຕ່ກ່ອນແຕ່ກີ້ຫັ້ນນາ ຖືວ່າເພິ່ນຄືຊິມີບໍ່ມະຂໍ ແຕ່ວ່າມະຂໍບ້ານຂ້ອຍແຕກຕ່າງກັບມະຂໍບ້ານອື່ນທຸກຄົນເດີ. ມະຂໍແບບວ່າ ເວົ້າແລ້ວກໍໄປເບິ່ງວ່າງ່າຍຊະ ຍັງບໍ່ທັນຮອດທຸກຄົນເດີ. ເຂົາສ່ວນຫຼາຍເຂົາເກີດຢູ່ຕາມທົ່ງໄຮ່ທົ່ງນາ ປະມານນີ້ທຸກຄົນເດີ. ບັນຍາກາດດີໆຢູ່ເດີທຸກຄົນເດີ ແຕ່ແດດເດ້ ຝົນຕົກກໍບໍ່ຫຼາຍປານໃດທຸກຄົນເດີ. ຕົກພໍນ້ຳພໍດີ ຝົນກໍໄດ້ ຕົກພໍດີພໍດີ ບໍ່ພໍຊິໄດ້ເຮັດໄຮ່ເຮັດນາທຸກຄົນເດີປີນີ້. ຕາມຄຳໂບລານເພິ່ນເວົ້າວ່າ ມະຂໍເປັນດົກເປັນໜານີ້ ຖືວ່າຝົນບໍ່ມາ ຕົກກໍບໍ່ແຮງ. ແມ່ນຈິງ ຈັກຊິແມ່ນຈິງຫຼືບໍ່ແມ່ນ ແຕ່ປີກາຍນີ້ບໍ່ເປັນເດ້ທຸກຄົນ. ປີນີ້ເປັນກະດັກກະດໍລະ ເປັນແບບແປກໆ ຫາຊະ ເປັນແທ້ເປັນວ່າ ມະຂໍກໍໄດ້ ແຕ່ຍັງບໍ່ທັນຮອດຕົ້ນທຸກຄົນເດີ ໄກລະ. ຖືວ່າບ້ານເພິ່ນກໍຊິມີບໍ່ຈັ່ງໃດເນາະທຸກຄົນເນາະ ມະຂໍນີ້. ແຕ່ວ່າຢູ່ແຖວບ້ານຂ້ອຍກໍສ່ວນຫຼາຍກໍບ້ານຂ້ອຍນີ້ຈະມີ ບ້ານອື່ນລະບໍ່ຈັກຫຼາຍເດ້ ວ່າງ່າຍຊະ. ຢູ່ເຂດບ້ານຂ້ອຍວ່າງ່າຍຊະ ຢູ່ຂົງເຂດທີ່ຊຸມຊົນວ່າງ່າຍຊະ ບ້ານຂ້ອຍນີ້ບໍ່ຈັກມີປານໃດ. ຄັນບ້ານອື່ນກະ ຫັ້ນເດທຸກຄົນເດ້ ຮອດແລ້ວເດ້ນີ້ ຫັ້ນເດ ຕົ້ນມະຂໍເລີຍທຸກຄົນເດ້. ປ່າກໍບໍ່ມີຫຍັງຫຼາຍດອກ ເອົາມະຂໍມາກິນຊົມທຸກຄົນເດ້. ນີ້ເດ້ທຸກຄົນ ນີ້ມະຂໍເດ້ທຸກຄົນເດ້ ເປັນດົກເດ້ທຸກຄົນເດ້ ເປັນດົກເປັນໜາອີ່ຫຼີເດ້ທຸກຄົນເດ້. ເບິ່ງ ຊິພາທຸກຄົນເບິ່ງນີ້ ນູ້ນນີ້ທຸກຄົນ ເຫັນມະຂໍໂລດ ສູງທຸກຄົນເດ້ ນີ້ໆ ປະມານນີ້ນີ້ ມະຂໍນີ້ທຸກຄົນ. ໂອ້ ໜາຈົນຢາກຫັກທຸກຄົນເດີ ນີ້ ແລະ ເບິ່ງ ຂ້ອຍຊິປິດຂຶ້ນມາ ລົງມາໃຫ້ເບິ່ງທຸກຄົນ ເບິ່ງ ແມ່ນໃຫ້ເບິ່ງທຸກຄົນເດີ ປິດມາໃຫ້ເບິ່ງ ແມ່ນທຸກຄົນເດີ. ຂໍເດີ ມາຂໍເດີ ມະເຂົາກໍເປັນຢ່າງນີ້ທຸກຄົນນະນີ້ ຢ່າງນີ້ນະນີ້ ປະມານນີ້ທຸກຄົນເດີ ຍົກຕົວຢ່າງເນາະ ໃນຂອງເຂົາເປັນອັນນີ້ທຸກຄົນເດີ ສົ້ມທຸກຄົນເດີ ໂຕນີ້ອະ ສົ້ມບໍ່ຫຼືຫວານ ຂ້ອຍຊິກິນມັນກ່ອນ. ສົ້ມປ່ຽວຢູ່ຄົນເອີຍ ຄືວ່າເຂົາບໍ່ທັນໄດ້ສຸກ ວ່າງ່າຍຊະ. ໂອ້ ຕົ້ນສູງທຸກຄົນເດ້ ຫຼັງຈາກກິນແລ້ວທຸກຄົນເດີ ຫຼັງຈາກກິນແລ້ວບາດນີ້ ມັນມີເປືອກໃນທຸກຄົນເດີ ເປືອກໃນໆຂອງເຂົາຫັ້ນນະ ສົມມຸດເຮົາແກະເນາະ ສົມມຸດເຮົາແກະອອກຢ່າງນີ້ນີ້ ແກະເອົາຢ່າງນີ້ທຸກຄົນ. ດຢ່າງນີ້ ປະມານນີ້ ແລ້ວກະຂ້າງໃນອັນນີ້ ຂ້າງໃນເດ້ທຸກຄົນເດີ ລໍເບິ່ງທຸກຄົນ ລໍດູທຸກຄົນ ລໍຊົມ ວ່າຊິເຮັດຫຍັງໄປ. ບາດນີ້ຂ້າງໃນອັນນີ້ນະ ນີ້ທຸກຄົນເດີ ແຕ່ມັນມີແບບນີ້ນະ ນີ້ນະ ໂອ້ ຍາກກວ່າແລ້ວ ອັນນີ້ກໍໄດ້. ນີ້ ແລ້ວກໍເປັນອັນນີ້ທຸກຄົນນີ້ ນີ້ ເປັນອັນນີ້. ຄົນແຕ່ກີ້ແຕ່ເກົ່າທຸກຄົນນະ ຄົນສະໄໝນີ້ນະ ຄົນໃນຍຸກເກົ່າ ຍຸກປະມານຈັກຍຸກເທົ່າໃດລະ ຄົນລຸ້ນນີ້ນະ ເອົາມາເຮັດຕ່າງໄດ໋ ຄູ່ບ່າວສາວທຸກຄົນນະ ນີ້ ເຮັດຕ່າງນີ້ ຕ່າງໃສ່ຫູນີ້ ປະດັບປະດາ ວ່າງ່າຍຊະ ນີ້ທຸກຄົນ. ຫຼັງຈາກກັບໂຕນີ້ກໍມາໃສ່ເບິ່ງນີ້ນີ້ທຸກຄົນເດີ ປະມານນີ້ໄດ໋ ນີ້ທຸກຄົນເດີ ອັນນີ້ ແບບນີ້ນະທຸກຄົນເດີ ແນວນີ້ໄດ໋. ອັນໝາກຂໍມີຜົນປະໂຫຍດດີຢູ່ ແຕ່ວ່າສາເຫດເຂົາເກີດມາໄດ້ຈັ່ງໃດທຸກຄົນເດີ ແບບວ່າໝາກຂໍນີ້ ສັດປ່າທຸກຄົນເດີ ແບບເຫງັນແບບຫຍັງຫັ້ນນະ ເຂົາກິນແລ້ວເຂົາກິນສະສົມແລ້ວເຂົາກໍເອົາມາແບບວ່າ ວ່າງ່າຍ ກິນຫຼາຍແລ້ວກໍເອົາມາຢາຍມາປູກຕາມບ່ອນທີ່ອາໄສຂອງຄົນເຮັດໄຮ່ເຮັດນາ ວ່າງ່າຍຊະ. ແຕ່ຢູ່ດົງບໍ່ມີທຸກຄົນເອີຍ ຢູ່ດົງລະບໍ່ມີ ຢູ່ພູກໍບໍ່ມີ ມີແຕ່ຢູ່ບ່ອນເຂດເຮົາເຄີຍເຮັດໄຮ່ເຮັດນາ ຫຼືວ່າປະມານນີ້ທຸກຄົນເອີຍ. ວ່າເລື່ອງໝາກຂໍນີ້ກໍໄດ້ ສັດປ່າເອົາມາ ແຕ່ວ່າໝາກຂໍມັນມີຫຼາຍສາຍພັນທຸກຄົນ ສາຍພັນບ້ານຂ້ອຍແຫຼະເປັນສາຍພັນສົ້ມ ພັນຫວານທຸກຄົນເດີ. ຖືວ່າຜູ້ມັກຜູ້ຊອບກໍກິນກັບເຂົ້າກໍໄດ້ ວ່າງ່າຍຊະ. ສ່ວນຫຼາຍແລ້ວເຂົາເຈົ້າລະມັກເອົາໄປກິນກັບນ້ຳປາຫຼ້າ ຫຼື ແຈ່ວຜົງ ປະມານນີ້ທຸກຄົນເດີ. ກໍບໍ່ມີຫຍັງຫຼາຍທຸກຄົນເດີ. ນີ້ທຸກຄົນເດີ ໝາກຂອງເຂົາກໍປະມານນີ້ແຫຼະນີ້ ນີ້ທຸກຄົນ. ແຕ່ຢູ່ສູງພຸ້ນຂ້ອຍຂຶ້ນມາບໍ່ໄດ້ທຸກຄົນເດີ ວ່າງ່າຍຊະ ຂ້ອຍກໍປີນເອົາຕາມລຸ່ມນີ້ແຫຼະ. ປະມານນີ້ທຸກຄົນເດີ ໝາກຂໍເດີທຸກຄົນເດີ ໝາກຂໍ ບ້ານຂ້ອຍເອີ້ນໝາກຂໍ ເວົ້າໝາກຂໍ ວ່າງ່າຍຊະ. ໂອ້ ທຸກຄົນ ໂອ້ ລະດັບ 20-30 ແມັດທຸກຄົນເດີ ປະມານນີ້. ຖືວ່າເວລາເຂົ້າສຸກ ເວລາກິນກະແຊບທຸກຄົນເດີ ປະມານນີ້. ສູງແທ້ພຸ້ນທຸກຄົນເດີ ຂຶ້ນບໍ່ໄດ້ຂ້ອຍ ມີແຕ່ກິນເອົານຳນີ້ແລ້ວກະກັບບ້ານກັນທຸກຄົນເດີ ປະມານນີ້ທຸກຄົນເດີ. ໝາກຂໍກໍໄດ້ທຸກຄົນ ດີມາກເລີຍທຸກຄົນ ມື້ນີ້ລົມພັດເຢັນໆ ທຸກຄົນ ເຢັນສະບາຍ ເຢັນສະບາຍວ່າ. ໂອ້ ທຸກຄົນ ຕົ້ນ ໂອ້ໂຫ ບັນຍາກາດໝາກຂໍ ລົມພັດ ຝົນຕົກ ໃກ້ຈະເຮັດນາແລ້ວທຸກຄົນເອີຍ. ແຕ່ເພິ່ນຍັງເວົ້າຈັ່ງນີ້ອີກທຸກຄົນເດີ ປີໃດໝາກຂໍນີ້ເປັນຫຼາຍທຸກຄົນ ບໍ່ແມ່ນເວົ້າເດ້ ຕາມບູຮານເພິ່ນວ່າຫັ້ນນະ ຖືວ່າປີນັ້ນຫະຝົນບໍ່ຫຼາຍ. ສຳລັບຢູ່ບ້ານນອກຄອກນາ ເຂົາເຈົ້າເວົ້າຈັ່ງນັ້ນຫັ້ນນະ ຖືວ່າເປັນຕຸນິຍົມຂອງອັນຊາວບ້ານ ວ່າງ່າຍຊະ ອັນສະເພາະຕົ້ນໝາກຂໍນີ້ນະ. ແຕ່ວ່າຄວາມຈິງກໍຊິແມ່ນຫຼືບໍ່ ຂ້ອຍກໍຍັງບໍ່ທັນຮູ້ທຸກຄົນເອີຍ ເອົາຕາມຄຳເຊື່ອຂອງເພິ່ນ ວ່າງ່າຍຊະ. ມາເກັບເອົາໝາກຂໍແລ້ວກໍເມືອກ່ອນທຸກຄົນ ບາດນີ້ ປະມານນີ້ທຸກຄົນ. ຕົ້ນກໍສວຍງາມເດ້ທຸກຄົນເດີ ສວຍສົດງາມດີ ຄັກຢູ່ໄດ໋ທຸກຄົນເດີ ປະມານນີ້ລະ. ທຸກຄົນເອີຍ ກໍບໍ່ມີຫຍັງຫຼາຍທຸກຄົນເອີຍ ການມາອັບເດດ ລຸງອັບເດດອັນຕົ້ນໝາກຂໍນີ້ກໍກາຍເປັນຕຸນິຍົມຂອງຄົນໂບຮານເດ້ທຸກຄົນເອີຍ ສະເພາະຕົ້ນໝາກຂໍນີ້ນະ. ແລ້ວກໍມີວິເສດເດ້ທຸກຄົນເອີຍ ກໍປະມານນີ້ແຫຼະ ຖືວ່າຄວາມເຊື່ອຂອງຄົນແຕ່ກີ້ແຕ່ເກົ່າ ກໍເຊື່ອແດ່ບໍ່ເຊື່ອແດ່ທຸກຄົນເອີຍ. ກໍຄວາມເປັນຈິງແລ້ວກໍຈັກຊິຈິງຫຼືບໍ່ຈິງ ກໍຝົນປີນີ້ກໍບໍ່ຢາກຫຼາຍຄົນນະ ຕົ້ນໝາກຂໍເປັນຫຼາຍ ວ່າງ່າຍຊະ. ປີແຕ່ກ່ອນຝົນກໍພໍໄດ້ເຮັດໄຮ່ເຮັດນາ ຊ່ວງນີ້ບ້ານຂ້ອຍຍັງບໍ່ທັນໄດ້ດຳໄຮ່ດຳນາຢູ່ຄົນ ບໍ່ມີຝົນ. ຖ້າໝາກຂໍນີ້ໂລ່ງເລີຍທຸກຄົນນະ ຖ້າໝາກຂໍນີ້ ແບບເຂົ້າສຸກເຂົ້າຫຼົ່ນລົງມາຫຼາຍ ແລ້ວກໍຈຶ່ງໄດ້ ຝົນຈະມາຕາມນັ້ນທຸກຄົນເດີ. ສ່ຳນັ້ນທຸກຄົນເດີ ການແມ່ນມາຂໍ ການມາເວົ້າເຖິງມາຂໍວິເສດກໍໄດ້ ຖືວ່າຈິງບໍ່ຈິງກໍຢ່າຖືຢ່າວ່າທຸກຄົນເດີ. ຖ້າວ່າມັນບໍ່ຈິງກໍຢ່າວ່າຈັ່ງຊັ້ນຈັ່ງຊີ້ທຸກຄົນ. ຂ້ອຍກໍເອົາຄຳໂບລານເພິ່ນມາເວົ້າ ເອົາຄຳຊາວບ້ານເພິ່ນມາເວົ້າ ອັນນີ້ກໍໄດ້ ບໍ່ແມ່ນຂ້ອຍຜະລິດຂຶ້ນມາເອງ. ສຳລັບຄລິບນີ້ກໍຈົບສ່ຳນີ້ທຸກຄົນເດີ. ເຂົ້າຊົມແລ້ວກໍຢ່າລືມກົດຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະອີກຫຼາຍທຸກຄົນເອີຍ. ຖ້າຜິດພາດປະການໃດຂໍໂທດຂໍອະໄພ. ເຈີກັນຄລິບໜ້າ ສຳລັບຄລິບນີ້ຈົບສ່ຳນີ້ທຸກຄົນ.